ະບາຍດີ ລັດຕະນາ ແກ້ວມະນີວົງ ອາຍຸ 20 ປີ ຜູ້ເຂົ້າປະກວດໝາຍເລກ MT20 ຕົວແທນຈາກແຂວງຫຼວງນ້ຳທາ. ແຂວງຫຼວງນ້ຳທາເປັນແຂວງໜຶ່ງທີ່ຕັ້ງຢູ່ພາກຕາເວັນຕົກສຽງເໜືອຂອງປະເທດລາວ, ມີເນື້ອທີ່ທັງໝົດ 9,325 ກິໂລຕາແມັດ, ມີປະຊາກອນ 192,392 ຄົນ. ທິດເໜືອຕິດກັບປະເທດຈີນ, ທິດໃຕ້ຕິດກັບແຂວງອຸດົມໄຊ ແລະ ທິດຕາເວັນຕົກມີຊາຍແດນຕິດກັບປະເທດມຽນມາ. ແຂວງຫຼວງນ້ຳທາປະກອບມີຫ້າເມືອງຄື ເມືອງນ້ຳທາ, ເມືອງພູຄາ, ເມືອງນາແລ, ເມືອງສິງ ແລະ ເມືອງລອງ, ປະກອບດ້ວຍສີ່ໝວດພາສາ ແລະ 17 ຊົນເຜົ່າ. ແຂວງຫຼວງນ້ຳທາມີບ່ອນທ່ອງທ່ຽວ ບໍ່ວ່າຈະເປັນທາງທຳມະຊາດ, ທາງປະຫວັດສາດ ແລະ ຮີດຄອງປະເພນີຂອງແຕ່ລະຊົນເຜົ່າ ເປັນຕົ້ນແມ່ນ ບຸນຮີດຄອງປະເພນີຂອງເຜົ່າໄຕດຳ, ບຸນປອຍຂອງຊົນເຜົ່າລື, ບຸນພະທາດຊຽງຕຶງ, ກາບໄຫວ້ພະທາດຫຼວງນ້ຳທາ, ທ່ຽວຊົມເຂດເສດຖະກິດພິເສດບໍ່ເຕັນແດນຄຳ, ຮ່ວມເຕັ້ນແຊລະບຳນຳສາວໄຕດຳງາມແຕ່ລະກາ. ຫຼວງນ້ຳທາມີອາຫານທີ່ເປັນເອກະລັກ ແລະ ຂຶ້ນຊື່ຂອງແຂວງຄື ເຂົ້າຊອຍ, ເຂົ້າແຫຼມຟືນ ແລະ ຖົ່ວເນົ່າ. ຂໍເຊີນຊວນທຸກທ່ານຊາວລາວ ແລະ ຊາວຕ່າງປະເທດ ມາທ່ອງທ່ຽວແຂວງຫຼວງນ້ຳທາ, ເມືອງລືຊາຢອງ, ວັດທະນະທຳຫຼາຍຊົນເຜົ່າ, ສຳຜັດອາກາດບໍລິສຸດ, ປ່າສະຫງວນແຫ່ງຊາດນ້ຳຫ້າ, ຊິມລົດຊາດອາຫານພື້ນບ້ານ ແລະ ແວ່ແອ່ວຕະຫຼາດກາງຄືນເມືອງນ້ຳທາ. ຫຼວງນ້ຳທາເອກອ້າງ ບັ້ນຮົບໃຫຍ່ລືຊາ, ແດນຫຼາຍເຜົ່າພົງສາ, ສາມັກຄີໂຮມເຕົ້າ, ເຂົ້າຂາວສາວງາມລ້ຳ, ນ້ຳເມືອງດອກບານປ່າ, ຢາງພາລາຊາກອກ, ບໍ່ແຮ່ພ້ອມຊັບສິນ, ລືເດັ່ນເຂດການຄ້າ, ບໍ່ເຕັນແດນງາມ, ຖ້ຳເກົ້າເຫຼົ່າວຽງພູຄາ, ປ່າສະຫງວນນ້ຳຫ້າ, ມີງານລືຊາໄຫວ້, ປາງບຸນພະທາດໃຫຍ່, ເປັນໃຈກາງພາກພື້ນອາຊຽນກວ້າງສູ່ຈີນ. ຂໍຂອບໃຈ.